ະບາຍດີ. ມື້ນີ້ຂໍສະເໜີເລື່ອງທີ່ມີຊື່ວ່າ ວິດີໂອຫ້ອງດຳ. ສະບາຍດີ. ໂດຍ ສະບາຍດີ. ເປັນຈັ່ງໃດ ບໍ່ໄດ້ໄປຫຼິ້ນໃສຫວາມື້ນີ້? ຫາກໍອອກມາຫາໝູ່ຢູ່ສາມສີ່ພຸ້ນ ໄປກໍບໍ່ຊວນ. ເມື່ອຍລະມານັ່ງຫຼິ້ນ. ໂອ້ຍ ຮ້ອນບໍ່? ຫາກໍຮ້ອນນະ ມາແມ. ຟັງເພງນີ້ລະຄົນດຽວ ເປັນຈັ່ງໃດຄືວ່າເລີກກັນແທ້ຫວາ? ບໍ່ທັນດອກ ສວຍແລ້ວ ໄວ້ມື້ໜ້າຊະ ເລື່ອງມັນຍາວນະ. ອໍ ລາວຂີ້ຫຶງໂພດ ນັບມື້ນັບຕີແຮງຂຶ້ນ ມັກໃຊ້ຄວາມຮຸນແຮງແດ່ ຈົນຂ້ອຍທົນບໍ່ໄຫວ ຕ້ອງຂໍອ່ອນຂໍຍອມ. ຕາແພງປານນີ້ຍັງຄືຕີ ເລື່ອງມັນເສົ້າ. ໂອ້ ແພງ ມາ ມາຊິອູ້ເອົາ. ຕີລາຫວາ? ລາວຊິຮອດຂ້າພຸ້ນນະ. ລາວຕາຍມາໄດ້ກະບຸນລະ. ຮີບຕັ້ງສະຕິໄວ້ກ່ອນເລີຍ. ໂພດປານນັ້ນກະພໍເຖາະ. ເປັນອີ່ຫຍັງທີ່ຜ່ານໄປໂຄດຍາກເລີຍ. ພໍ່ແມ່ຍັງບໍ່ປານ. ເຖິງຈະເລີກໄປແລ້ວ ແຕ່ກໍຍັງເສຍຂວັນຢູ່ເລີຍ. ໂອ້ຍ ແມ່ນແຫຼະ ຕອນນັ້ນນະ ພໍ່ແມ່ລອຍມາເລີຍ. ມາເດີຂວັນເອີຍ ຂວັນເອີຍ ຂວັນມາ. ຈັກລາວແມ່ນໃຜມາເຈີກັນຕອນໃຫຍ່ ເອົາເຊືອກມາຮັດຄໍຫັ້ນ. ໂລກຈິດຕິ? ຍ້ອນແຄ່ໂປຣໄຟລ໌ເຟສບຸກໝູ່ເກົ່າທີ່ເປັນຜູ້ຍິງຊື່ໆນະ. ປະມານນີ້ຊີ້ນະ. ເນຍ ເລື່ອງນ້ອຍ. ລາວວ່າຫຶງ. ຄິດທຳອິດກໍກະຖືກຂ້ອຍ ຂ້ອຍກໍງົງ ແລ້ວກໍສົກລົວໆເລີຍ. ໂຫ ເປັນຫຍັງຫຼາຍບໍ່? ບໍ່ເປັນຫຍັງ ຂ້ອຍກໍຈັບມືໄວ້ ຈັບລາວນອນເອົາມືຮັດຫຼັງແບບຜູ້ຮ້າຍ. ລາວກໍວ່າ ມຶງຢ່າມາເກັ່ງນຳກູເດີ ຄັນກູຫຼຸດໄປໄດ້ ກູຊິຂ້າມຶງ. ບຶດລະກໍວ່າ ເຂົາເຈັບນະ ປ່ອຍເຂົາດູ ເຂົາຍອມແລ້ວ. ບາດປ່ອຍມາລະກໍແລ່ນໄປຈັບມີດຕັດສິນມາແທງເຮົາ. ໂຊກດີເນາະທີ່ລອດມາໄດ້. ເຂົາກໍຈັບລັອກໂຕລາວໄວ້ອີກບາດໜຶ່ງ. ຄົນອີ່ຫຍັງວ່າເປັນຊັ້ນນະ ຮູບປະມານນີ້ເລີຍ. ຈັບລັອກໄວ້ຊີ້ແຫຼະ. ຮັກສ່ຳໃດກໍຂໍບາຍກ່ອນລະ. ລະປາຍມີດຕັດກະບາດແຂນເຂົາເປັນລາຍໆ. ວ່າລາວເງີຍໜ້າຂຶ້ນມາ ກັດບ່າເຂົາເປັນຮອຍຊ້ຳ. ພາບຍັງຕິດຕາ ທຸກສາກທຸກມຸມ. ຈາກນັ້ນລາວກໍເຮັດຄໍເສື້ອຂາດລາວມາຮັດຄໍຂ້ອຍ. ຢ້ານບໍ່ເຊື່ອ. ໂດຍ ເຊື່ອແລ້ວ. ເລື່ອງມັນຫາກະເກີດຫວ່າງຄືນນີ້. ອັນນີ້ຍັງບໍ່ເບົາໃດ໋. ແຂນຂາໄຂ່ມີບາດແຜເຕັມໂຕໝົດ ຍັງມີອີກຫຼາຍ. ໃຈຮ້າຍພິລຶກ. ມາ ມາ ຊິທາຢາໃຫ້. ຄອບຄົວຮູ້ບໍ່ນີ້ ແຜຫຼາຍປານນີ້? ບໍ່ມີໃຜຮູ້. ມີອັດວິດີໂອມາໜ້ອຍໜຶ່ງນຳ ລອງຟັງເບິ່ງແມ. ເພິ່ນໄປຖາມຄົນໃນຫັ້ນເບິ່ງໄວ້ ມີໃຜເຂົາຄຽດກັນກັບແຕ່ແຄປໜ້າຈໍເຟສຊື່ບໍ່? ອໍ ຫັ້ນແຫຼະ ເປັນຫຍັງຕ້ອງຄຽດໜ້າຈໍ ແຄປໜ້າຈໍເຟສເນາະ ຄອມເມັນຊື່ໆ ແບບຄຽດ ຄຽດ ແຮງ ແຄປໜ້າຈໍຊື່ເຟສເຂົາເຈົ້າຊື່ໆ. ມັນມີ ເຂົາຈະຖ່າຍໃຫ້ ຈັບຄໍເສື້ອຂະໜາດນີ້. ເພິ່ນຍັງຈັບເຂົາ ເຂົາເຈັບຊິຕາຍພຸ້ນນະ ເປັນຫຍັງເພິ່ນຕ້ອງເຮັດຈັ່ງຊັ້ນ? ເພິ່ນບໍ່ຢ້ານເຂົາເຈັບຊ້ຳບໍ? ເຂົາມັກຫຼາຍຄົນຈັ່ງຊີ້ນະ. ເຕັມໂຕເລີຍ ຕອນນີ້ຍັງເຈັບຫົວເຈັບໄຂ້ຢູ່ເລີຍ ລະບົມທັງຕົວ. ກິນຢາແລ້ວອະ ກິນປາລາແລ້ວສອງເມັດ ແລ້ວກໍທາຢາໝ່ອງໂຕຫົວເສື້ອລະ. ກິ່ນເຢັນຄັບຫ້ອງເລີຍ ນອນຄົນດຽວຫວາ? ຮູ້ບໍ່ ລາວຕີເຂົາແລ້ວ ແລ້ວລາວກໍມາເວົ້າດີນຳເຂົາ ຄືຜີເຂົ້າຜີອອກເລີຍ. ແມ່ນລະ ນອນຄົນດຽວ. ແໜ່ ຊິໃຈອ່ອນລະ. ບໍ່ດອກ ລອດຕາຍມາໄດ້ກະດີແລ້ວ. ວິງ ບໍ່ເຄີຍເຈີແບບນີ້ມາກ່ອນເລີຍ. ຮູ້ບໍ່ ຕອນນັ້ນສິ່ງທີ່ຂ້ອຍເຮັດໄດ້ກໍມີແຕ່ຕັ້ງສະຕິ ຈັບຂໍ້ແຂນ ຈິກຜົມອີ່ຫຍັງກໍຕາມແຕ່ ຂົ່ມລາວນອນລົງເພື່ອປ້ອງກັນໂຕ ປ້ອງກັນໂຕນະ. ມັນຜ່ານໄປແລ້ວລະ. ແລ້ວກະດຶງເຊືອກຢູ່ສົ້ງມາມັດແຂນລາວ. ໃນສົ້ງຊຸດນອນມັນຈະມີເຊືອກມັດແອວເດ້ເນາະ, ມັດແຂນລາວຕິດກັນ ຈຶ່ງວ່າລອດມາໄດ້. ພ້ອມທັງລາວກໍບອກວ່າ ກູຈະຂ້າມຶງ ແບບທີ່ຈ້ອງຕາກັນ ເກືອບ mouth to mouth ຢູ່ປະມານນີ້. ລາວພ້ອມທັງບອກວ່າ ກູຈະຂ້າມຶງ ບໍ່ກູກັບມຶງຕ້ອງຕາຍກັນໄປຂ້າງໜຶ່ງແລ້ວມື້ນີ້. ເກືອບບໍ່ໄດ້ລົມເນາະ ເກືອບບໍ່ໄດ້ລົມນຳເນາະ ເວົ້າໃຫ້ເຫັນພາບເລີຍ. ຕອນແລກເອົາສາຍໄຟພັດລົມຊັ້ນດອກ ແລ້ວລາວກະດີ້ນຈົນເຫື່ອອອກ ແລ້ວເຊືອກມັນກະມື່ນຫຼຸດອອກ ແຕ່ຂໍ້ມືລາວຈະເຫັນເປັນຮອຍຄົດໆ ຂີດໆ ເຊືອກຢູ່. ເວົ້າແທ້ໃດ໋ ຂ້ອຍບອກເຈົ້າຄົນແລກເລີຍ. ໂດຍ ຕອນເຊົ້າຍັງຊັອກຢູ່ ຂ້ອຍກະມິດ ແລ້ວກະຄິດທັງຄືນ. ລາວບໍ່ຍອມໃຫ້ເມືອ ຊິຂ້າໃຫ້ໄດ້ພຸ້ນນະ. ຕອນນັ້ນຂ້ອຍກະຖືຊັບສິນໄປຫຼາຍເດ້. ໄປນອນບ້ານລາວຫວາ? ໂດຍ ແມ່ນລະ ຢ້ານຖືກຂ້າຫຼຸດຊັບກະປານນັ້ນ. ລາວແຮ່ງບໍ່ຄ່ອຍມີ. ຂ້ອຍເຮັດຕາມຄຳເວົ້າທີ່ວ່າທິດໜຶ່ງຂ້ອຍຈະໄປນອນຢາມລາວມື້ໜຶ່ງ. ອໍ ຍ້ອນລາວວ່າຄັນບໍ່ມາຊິຫາຜົວໃໝ່. ແຕ່ກໍບໍ່ໄດ້ຄິດຫຍັງດອກ ກໍເຮັດຕາມຄຳເວົ້າໄປ. ໂດຍ ເວົ້າຮອດຕອນນັ້ນເຊືອກກໍຫຼຸດລະ ສາຍພັດລົມຂາດ ພັດລົມເພໄປໜ່ວຍໜຶ່ງ. ມື່ນໄປວຽກໄດ້ວັນ ສາຍໂຫດຂະໜາດ. ບາດລະລາວກໍຊິດຶກໂທລະສັບຂ້ອຍ ໂດດຄຸບທັນຫວາ ຂ້ອຍແຮ່ງຮັກ ຂ້ອຍກອດໄອໂຟນ X ໄວ້ ລະຖືກລາວຕີຊ້ຳ. ປົກປ້ອງໂທລະສັບເທົ່າຊີວິດ. ຍາດໄປຍາດມາຫຼາຍເທື່ອຈົນຂ້ອຍຍາດໄດ້ ແລ້ວຂ້ອຍກະດຶກໄປແຈຝາໄກໆ ຄ່ອຍໆ ຖະໄຫຼພື້ນໄປ. ປິ່ນໜ້າມາແລ້ວລາວກະຈິກຫົວຂ້ອຍ. ນິທານເລື່ອງນີ້ໃຊ້ເວລາດົນຢູ່. ຂ້ອຍກະມືໜຶ່ງຈິກຫົວລາວຄືນ ທັງຕີນທັງມື ຈັບແຂນຂາລາວໄວ້ທັງສອງຂ້າງ ແລ້ວກະນັ່ງທັບທ້ອງລາວ. ຈື່ໄດ້ທຸກສາກທຸກຕອນນະ. ລາວກະພະຍາຍາມດັນທ້ອງຂຶ້ນ ຂ້ອຍກະເດ້ງຂຶ້ນ ແລ້ວຂ້ອຍກະລົງມາທັບລາວໜັກກວ່າເກົ່າອີກ. ແລ້ວຂ້ອຍກະຮີບເອົາເຊືອກຈາກຫົວສົ້ງມາຮັດຂໍ້ມືລາວ ແລ້ວໂທຂໍຄວາມຊ່ວຍເຫຼືອຈາກໝູ່ຫ້ອງຂ້າງ ພ້ອມທັງບອກໃຫ້ໝູ່ລາວມາປ່ອຍລາວນຳ. ແຕ່ໝູ່ລາວກໍບໍ່ມາ ປ່ອຍໃຫ້ເຮົາສູ້ຕາມລຳພັງ ເພາະແຟນເຮົາບອກວ່າ ມັນບໍ່ແມ່ນເລື່ອງຂອງສູ ຄັນສູມາ ເຮົາເລີກຄົບກັນ. ໂອ້ຍເນາະ ສຸດທ້າຍກໍໜີມາໄດ້. ເຮົາກໍໄດ້ແຕ່ຈິກຫົວລາວ ຍັນລົງຕຽງ ຍັນລົງຕຽງ ເພາະລາວຈະກັດບ່າເຮົາ ແລ້ວກໍເອົາຕີນກັບມືນະ ຂົ່ມຂໍ້ແຂນໄວ້ນະ. ຫົວລາວຢູ່ທີ່ຕີນຕຽງ ໝົດສະພາບ ແລະ ຢູ່ໆ ພັດລົມອີກໜ່ວຍໜຶ່ງກະດັນພັດເຂົ້າມາ. ລາວໃສ່ຊຸດນອນທີ່ເປັນກະໂປງ ມັນກະພຶງ ເຫັນທົ່ງນານ້ອຍໝົດເລີຍ ຢ່າງລະບົມ. ແຕ່ມັນມາຜິດຍາມໄປໜ້ອຍໜຶ່ງ ມາເຊັກຊີຫຍັງຕອນນີ້ເນາະ ຄິດໃນໃຈແລ້ວກໍພາກັນຫົວຫັ້ນເດ. ແລ້ວລາວກໍວ່າ ເອົາກະໂປງລົງໃຫ້ກ່ອນດູບາດໜຶ່ງ ຍິ້ມໆ ຄືຈະດີ ຍິ້ມອ່ອນໆ. ຢູ່ໃສໄດ້ ແລ້ວລາວກໍລຸກມາຍາດເອົາໂທລະສັບເຂົາອີກ. ຊິດຶກແລ້ວເຮົາກໍໄປດຶງເອົາມາຈົນໄດ້ອີກແໝ. ຈາກນັ້ນຂ້ອຍກໍອັດວິດີໂອໄວ້ ແລ້ວກໍຫ້ອງມັນເປັນຫ້ອງປິດໄຟເນາະ ຢູ່ໃນຫ້ອງດຳ ໂຊກໂຊນມາກ. ແຕ່ຂ້ອຍດັນເອົາມາຜິດເຄື່ອງ ຂ້ອຍເອົາເຄື່ອງໂທລະສັບເຂົາເຈົ້າມາອັດວິດີໂອ ປານບໍ່ວ່າແຫຼະ ເກືອບຕາຍລ້າແລ້ວ ຈົນໂທລະສັບແບັດໝົດ. ແລ້ວຂ້ອຍເອົາໂທລະສັບຂ້ອຍມາຖ່າຍໃຫ້ລາວ ແລ້ວກໍຍາດຈົນເຄື່ອງດັບ. ແຕ່ດົນຫາກະລືມ. ແລ້ວຕໍ່ຈາກຕອນຄໍເສື້ອຂາດມາເປັນເຊືອກຮັດຄໍກໍຍັງຄາຄໍ. ລາວເອົາຕີນດຶງຢູ່ພັກໜຶ່ງ ເພາະມືລາວຂ້ອຍຈັບໄວ້. ຂ້ອຍພະຍາຍາມດຶງເອົາເຊືອກໃຫ້ຂາດ ແຕ່ກໍບໍ່ຂາດ. ກະ ກ້ຈົບແລ້ວ. ພໍດຶງບໍ່ຂາດ, ຂ້ອຍເລີຍຕັ້ງສະຕິ ລອດອອກຈາກບ່ວງເຊືອກໄດ້. ຜ່ານໄປ 5 ຊົ່ວໂມງ ຕັ້ງແຕ່ 10 ໂມງຫາ 2-3 ໂມງ, ບັດລະກະພາກັນເມືອ ແລ້ວກະເຊົາຕີໄປເອງ. ມານອນຂ້າງໆກັນ ແລ້ວກະຫຼັບບໍ່ສະໜິດ ທັງຜະຫວາ ແລ້ວຂະເຈົ້າກະບໍ່ໃຫ້ເມືອແດ່. ຂະເຈົ້າວ່າຄັນເມືອລະຕາຍແທ້. ໂອ້ຍ ເລີຍວ່າເມື່ອຍ ເຈັບ ໄຫ້ ເປັນຕົນໂຕຊ້ຳໄຂ່. ຍັງຕໍ່ເວລາໃຫ້ອີກ. ທຳທ່າຮັກລາວຕອນນັ້ນຄິດຊະວ່າລາວຄຽດ, ລາວຄືຄົນບ້າ. ເວົ້າດີນຳ ແລ້ວກະເວົ້າດີນຳ ເຮັດຮັກກັນ. ຕັ້ງສະຕິ ທັງທີ່ເລິກໆຄິດວ່າ ຄັນລອດໄປໄດ້ ກູຊິບໍ່ຫັນຫຼັງມາເລີຍ. ເຊົາເຈັບແລ້ວ ລາວມາຂໍໂທດກະກັບໄປວ່າ. ນີ້ແຫຼະນາທີ່ເຂົາວ່າ ເລືອກຜົວຜິດຄິດຈົນຕົວຕາຍ, ເລືອກເມຍຊິບຫາຍ ລະວັງຈະຕາຍກ່ອນເມຍ. ຫຼາບແລ້ວ ຢ້ານແລ້ວ ບໍ່ຮັກໃຜອີກແລ້ວຕອນນີ້. ມັນມາເປັນເພງ ດ້ວຍຄວາມຕິດຕະຫຼົກຈ້າ. ຊິຕາຍມັນຍັງມາຕະຫຼົກເບິ່ງແມ້ເຖົ້າ. ຫຍອກກັນແຮງຊື່ໆດອກ. ຫຍອກຫຍັງ ສີໜ້າທ່າທາງຕອນນັ້ນ ຄັນຂ້າໄດ້ຂ້າໄປແລ້ວ. ລາວບໍ່ຍິ້ມຈັກໜ້ອຍ. ລະເພງມັນກະມາ ຫຼາບແລ້ວ ຢ້ານແລ້ວ ບໍ່ຮັກໃຜອີກແລ້ວ ຖ້າຮັກແລ້ວຕ້ອງຊ້ຳໃຈ ເສຍທັງນ້ຳຕາ ກັບຄວາມເຈັບຊ້ຳ. ເວລາກັບລາວຫຍອກກັນຊື່ໆ ລະແຜຕາມໂຕທີ່ໄດ້ມາຫັ້ນເດ ຮອຍໂຄດຮັກ. ຝາກແຜໄວ້ຈະໄດ້ຄິດຮອດຕະຫຼອດ. ກະຢາກຄິດຊັ້ນຢູ່. ບໍ່ມີທາງທີ່ຄົນຮັກກັນເຂົາຈະຮັບຄົນທີ່ມັກໃຊ້ຄວາມຮຸນແຮງໄດ້ດອກ, ບໍ່ວ່າຈະດ້ວຍເຫດຜົນໃດກໍຕາມ. ເລື່ອງເມດຕາຕ້ອງດີປານໃດຈຶ່ງຈະມີເມດຕາກັບຄົນທີ່ຈະຂ້າເຮົາໄດ້. ຄັນກັບໄປຄືເກົ່າກໍຢ້ານບໍ່ຄືເກົ່າແລ້ວ. ປ່ອຍວາງ ອະໂຫສິກຳ ກໍຫວັງວ່າຄືກັນ. ເອົາລະ ທຳມະເຂົ້າແຊກ ທຳມະເຂົ້າຄົມຕິບໍ? ເພາະຕອນນີ້ຄວາມຂົມຂື່ນໃນອະດີດມັນເຮັດໃຫ້ເຂົາທຳໃຈບໍ່ໄດ້ ແລະ ທີ່ຈະລືມ. ທຳໃຈບໍ່ໄດ້ທີ່ຈະລືມ ແລະ ຈະຄິດຮອດເລື່ອງເກົ່າໆ. ພະຍາຍາມຕັ້ງສະຕິແລ້ວລືມຕາເບິ່ງສິ່ງດີໆທີ່ຍັງເຫຼືອຢູ່. ພະຍາຍາມຮັກສາມັນໄວ້. ພະຍາຍາມຮັກສາໃຈຕົວເອງບໍ່ໃຫ້ຜະຫວາ. ກັນລະກະບໍ່ເຄີຍໄດ້ຍິນທຳມະເຂົ້າຄົມ. ກັນລະບໍ່ເຄີຍໄດ້ຍິນ, ໄດ້ຍິນແຕ່ທາດໄຟເຂົ້າແຊກ. ລະຊິແຊກຕອນນີ້ລະ. ລະກະຫວັງວ່າຈະປ່ອຍວາງ ລະກະອະໂຫສິກຳໃຫ້ກັນໄດ້ຈັກມື້ໜຶ່ງ. ໜັງຈີນໄປລະເຮົານີ້. ມັກເບິ່ງໜັງຈີນຫຼາຍບໍ່? ຜູ້ນີ້ແຫຼະວ່າເບິ່ງ ຟັງຄຳເວົ້າຄຳວ່າ. ໂອ້ຍ ໄປລະເຮົານີ້. ໄປໃສ? ໄປນຳແດ່. ຍັງບໍ່ຈົບ. ຫຼັງຈາກນັ້ນ ເຊົ້າມື້ຕໍ່ມາ ເຂົ້າເລື່ອງກ່ອນ. ພໍນ້ຳແຕກລະກະແຍກທາງ ຈົບກະລະບູນ. ເອົາລະຫວາ ຍັງມີຊ້ຳກ່ອນຈາກ. ກະປຽບທຽບຊື່ໆ. ຖ້າລົມກັນຕໍ່ໜ້າຊິບໍ່ແຂ້ວແຮງວ່ານີ້ ຈັ່ງວ່າເດີ. ສຸດທ້າຍບົດສະຫຼຸບຂອງຄວາມຮັກກະຄື ຄວາມຮັກກະຄືຂີ້ລອຍນ້ຳ, ຖ້າປາບໍ່ຕອດ ຂີ້ບໍ່ແຕກ ເຮົາກະບໍ່ແຍກຈາກກັນ. ແປວ່າຖ້າບໍ່ຕີກັນ ກະຄືຊິບໍ່ເລີກກັນ. ມາສ້າງວ່າແທ້ນໍ. ຈົບອີ່ຫຼີ. ມັນກະມາ ຢູ່ທີ່ກາງໃຈ ຢູ່ທີ່ໃຈກາງ ຄວາມເຈັບປວດຮວດຮ້າວທີ່ມີ ໄມ່ເຄີຍຄິດເລີຍສັກນິດວ່າຊີວິດຕ້ອງມາພົບຈຸດຈົບອະໄລຢ່າງນີ້ ເຈັບກໍຍອມໄປ ປ່ອຍວາງດວງໃຈ ໃຫ້ກັບຄົນທີ່ເຂົາຕ້ອງການ ເທີຈາກໄປແລ້ວ ເຫຼືອພຽງຄວາມອ້າງວ້າງ. ຕົບມືແດ່ຈັກບາດ. ມ່ວນ. ເອົາເຂົ້າໄປ. ມາອີກລະ ດຣາມາກະມາ. ແມ່ນ. ໂດຍ ບໍ່ມີອີກແລ້ວ. ມື້ນັ້ນຟັງເພງນີ້ໝົດມື້. ຈັກມັນຜຸດເຂົ້າມາໃນຫົວຕອນໃດບຸ. ມາຕາມຟີລເລີຍ. ຟັງໄປຕອນຂັບລົດກັບບ້ານ ນ້ຳຕາໄຫຼໄປນຳທາງ. ແຮງ ດຣາມາສຸດໆ ມັນສັດເອີຍ. ອີ່ຕົນເດ້ ຊ່າງມາເຮັດໄດ້ລົງຄໍ. ໃຜສັດ? ວ່າລາວ. ບໍ? ກະຕົກໃຈ. ໂທດໆ ແຕ່ກໍຂອບໃຈທີ່ຮັບຟັງເດີ ໂດຍບໍ່ເປັນຫຍັງ. ໄດ້ເວົ້າອອກມາແລ້ວກະໄຄແດ່ລະ. ດຽວໄປຊິງຊ່ອງແປັບ. ລົມນຳໜ້ອຍໜຶ່ງກະສົ່ງຫາກັນໄດ້. ເລື່ອງແມ່ຍ່າແຕ່ກໍຟັງຈົນຈົບຊິເນາະ. ໂອເຄ ຈັດໄປ. ເຖິງຊິຮູ້ຈັກກັນ ແຕ່ຊິຫາກໍຮູ້ຈັກ ແລະ ບໍ່ຄ່ອຍໄດ້ລົມນຳ ແຕ່ກໍຍັງມີສິ່ງດີໆໃຫ້ຈຳ. ແມ່ນ ດີກວ່າບາງຄົນ ຮູ້ຈັກກັນມາດົນ ກັບແຟນນີ້ກໍ 2-3 ເດືອນລະ ປານຄົນບໍ່ຮູ້ຈັກກັນເລີຍ ຕອນຊິມາຂ້າກັນນີ້ແຫຼະ. ເປັນອີ່ຫຍັງທີ່ເຈັບປວດທີ່ສຸດ? ແຕ່ກະຖືວ່າເປັນບົດຮຽນລະກັນເນາະ ຖ້າມັກກະກົດໄລ ແລະ ແຊເນາະ. ທີ່ວ່າມານີ້ເປັນປະສົບການຂອງຄົນຄົນໜຶ່ງທີ່ເຮົາຮູ້ຈັກເນາະ. ຄິດຊະວ່າເລົ່າສູ່ກັນຟັງລະກັນ. ຂໍຂອບໃຈ.